ໃນກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ມີນັກໂທດທີ່ໄດ້ຮັບການອະໄພຍະໂທດປະຈຳປີ 2025 ຕາມລັດຖະດຳລັດຂອງປະທານປະເທດ ທັງໝົດແມ່ນ 2,858 ຄົນ, ເປັນຍິງ 362 ຄົນ, ຄົນຕ່າງປະເທດ 59 ຄົນ, ຍິງເຈັດຄົນ. ການສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ຈັດຂຶ້ນໃນວັນທີ 24 ກຸມພາ 2026 ໂດຍພາຍໃຕ້ການເປັນປະທານຂອງທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໃນນາມຜູ້ປະຈຳການ, ມີຄະນະກຳມະການອະໄພຍະໂທດລະດັບຊາດ, ປະທານຄະນະກຳມະການອະໄພຍະໂທດລະດັບກະຊວງ, ລະດັບແຂວງ, ນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບແຂວງນະຄອນຫຼວງວຽງຈັນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນແຂວງເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຄະນະກຳມະການອະໄພຍະໂທດລະດັບຊາດ, ທັງເປັນຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ໂດຍຍົກໃຫ້ເຫັນໜຶ່ງປີຜ່ານມາ ມີນັກໂທດທີ່ໄດ້ຮັບການອະໄພຍະໂທດປະຈຳປີ 2025 ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ທັງໝົດ 2,858 ຄົນ, ເປັນຍິງ 362 ຄົນ, ຕ່າງປະເທດ 59 ຄົນ, ຍິງເຈັດຄົນ. ໃນນີ້ໄດ້ຮັບການຫຼຸດຜ່ອນໂທດທັງໝົດ 2,622 ຄົນ, ຍິງ 329 ຄົນ, ຕ່າງປະເທດ 57 ຄົນ, ຍິງຫົກຄົນ. ນັກໂທດຕະຫຼອດຊີວິດໄດ້ຮັບອະໄພຍະໂທດມາເປັນໂທດ 20 ປີ ມີ 42 ຄົນ, ເປັນຍິງສາມຄົນ, ຕ່າງປະເທດສີ່ຄົນ. ນັກໂທດທີ່ໄດ້ເງື່ອນໄຂປ່ອຍຕົວທັງໝົດ 236 ຄົນ, ເປັນຍິງ 33 ຄົນ, ຕ່າງປະເທດສອງຄົນ, ຍິງໜຶ່ງຄົນ. ນັກໂທດທີ່ຖືກສານຕັດສິນປະຫານຊີວິດ ໄດ້ຮັບອະໄພຍະໂທດມາເປັນໂທດຕັດອິດສະຫຼະພາບຕະຫຼອດຊີວິດ ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 305/ປປທ ລົງວັນທີ 20 ພະຈິກ 2025 ມີຈຳນວນ 40 ຄົນ, ເປັນຍິງຫ້າຄົນ. ນອກນີ້, ເນື່ອງໃນວັນສະຖາປະນາຄົບຮອບ 50 ປີ, ຍັງມີການອະໄພຍະໂທດໃຫ້ແກ່ນັກໂທດທີ່ມີອາຍຸ 70 ປີຂຶ້ນໄປ ໄດ້ຮັບອະໄພຍະໂທດຕາມດຳລັດຂອງປະທານປະເທດ ສະບັບເລກທີ 332/ປປທ ລົງວັນທີ 5 ທັນວາ ປີ 2025 ມີຈຳນວນ 28 ຄົນ, ຍິງແປດຄົນ. ພ້ອມກັນນີ້ຍັງໄດ້ຊຸກຍູ້ພາກສ່ວນປະຕິບັດຄຳຕັດສິນຂອງສານ, ເກັບຄ່າປັບໃໝ ແລະ ຄ່າເສຍຫາຍທາງແພ່ງທີ່ນັກໂທດຊຳລະ ໃນການຄົ້ນຄວ້າສະເໜີໃຫ້ອະໄພຍະໂທດປະຈຳປີ 2025 ທັງໝົດ 13 ຕື້ກວ່າກີບ, ເປັນເງິນໃຊ້ແທນຄ່າເສຍຫາຍທາງແພ່ງຈຳນວນ 3 ຕື້ກວ່າກີບ ແລະ ໂທດປັບໃໝທາງອາຍາໄດ້ທັງໝົດ 10 ຕື້ກວ່າກີບ. ຈາກນັ້ນ, ຜູ້ແທນກອງປະຊຸມໄດ້ສຸມໃສ່ການຄົ້ນຄວ້າການປະກອບຄຳເຫັນຕໍ່ເນື້ອໃນຕ່າງໆ ມີຄວາມເປັນເອກະພາບສູງ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ໄດ້ຮັບ, ທີ່ໄດ້ເຮັດສຳເລັດ ແລະ ບັນດາຈຸດອ່ອນທີ່ຍັງຄົງຄ້າງ, ພ້ອມທັງກຳນົດວິທີການແກ້ໄຂ ແລະ ເປັນເອກະພາບຕໍ່ທິດທາງແຜນການທີ່ຈະສຸມໃສ່ນຳພາຊີ້ນຳໃນປີ 2026.